ແຕ່ວ່າຢູ່ໃນຂົງເຂດເມືອງສະໝວຍເຮົານີ້ກະເປັນດິນແດນທີ່ໜາວ ເປັນອາກາດທີ່ໜາວ, ສະນັ້ນເໝາະສົມທີ່ສຸດໃນການປູກກາເຟ. ກິນອາຫານດີເນາະ. ອາຫານດີ ແບ້ຕາຍ. ແບ້ຕາຍ. ອໍ ແບ້ຕາຍກິນເລີຍ. ເອີ ກິນ. ຂາຍອັນເທົ່າໃດນີ້? ແສນໜຶ່ງ. ໂອ້ ຄັກ ເບິ່ງແລ້ວກະມັນງາມ ງາມໄປໃນໂຕ ງາມແບບທຳມະຊາດ ທີ່ເຮົາຫາເບິ່ງໄດ້ຍາກ. ພົບກັນຄືເກົ່າກັບຂ້ອຍເອງ ບ່າວສີຫອມ ພໍ່ສີຫອມ ທີມງານຊົນນະບົດທຸກຄົນເດ້. ມື້ນີ້ຂ້ອຍຍັງຢູ່ທີ່ບ້ານແມວຄືເກົ່າທຸກຄົນເດ້ ເປັນ EP ຕໍ່ມາແລ້ວທຸກຄົນເດ້. ເນື່ອງຈາກວ່າບ້ານແມວມັນກວ້າງເດ້ ບ້ານເຮືອນເຂົາເຈົ້າຫຼາຍໆ ເກືອບເປັນ 100 ຫຼັງຄາເຮືອນ ບ້ານເຮືອນຢູ່ຕິດໆ ຕິດໆກັນ. ສະນັ້ນເຮົາກໍຕ້ອງໄດ້ແບ່ງຄລິບໄວ້ນະ ເປັນ EP EP ຕໍ່ໄປ. ເປັນເລີກະຢ່າພາເບີກັນພີ່ນ້ອງ ກະເທີໄດ້ມາເດີນທາງມາໄກແລ້ວ ເຮົາກໍຈະຕັ້ງໃຈເດີນທາງມາໄກຊ່ຳນີ້ ເພື່ອຊິຮອດໝູ່ບ້ານ ກໍເລີຍເກັບຮູບພາບບັນຍາກາດໃຫ້ມັນຮອບບ້ານຊະ ເປັນບັນຍາກາດຍາມເຊົ້າໆ ທຸກຄົນເດ້. ຢູ່ທີ່ບ້ານແມວຄືເກົ່າ ເມືອງສະໝວຍ ແຂວງສາລະວັນ ເປັນດິນແດນຂອງພາກໃຕ້ ເປັນບ້ານຊົນເຜົ່າປະໂກະ ເຜົ່າກະໂດແຖວນີ້ແຫຼະນະ. ພາສາປາເວົ້າກໍຄ້າຍໆຄືກັນ ຕ່າງກັນເລັກນ້ອຍນະ. ຕັ້ງບ້ານເຮືອນເລາະລຽບໄປຕາມໂນນພູເລີຍ. ໄປທາງພຸ້ນຈະເປັນເທດສະບານເມືອງ ລ່ອງໄປນີ້ຈະເປັນແມ່ນ້ຳເຊໂປນນະ ກະບໍ່ໄກຈາກແມ່ນ້ຳເຊໂປນໄປເລີຍ. ບ້ານແມວທຸກຄົນເດ້ ເປັນບ້ານຊົນເຜົ່ານະ ມີໄຟຟ້າໃຊ້ ມີສັນຍານອິນເຕີເນັດບ້ານນີ້. ແຕ່ວ່າເຖິງມີໄຟຟ້າກໍຕາມ ແຕ່ການດຳລົງຊີວິດຂອງເຂົາເຈົ້ານະ ຍັງເປັນແບບດັ້ງເດີມນະ. ນີ້ເຮືອນຊານເຂົາເຈົ້າກໍແບບນີ້ລະ ເນື້ອທີ່ເຂົາເຈົ້າ ອາຊີບຫຼັກກໍຄືເຮັດໄຮ່ປູກເຂົ້າ ແລ້ວກໍປູກມັນຕົ້ນ ປູກມັນຕົ້ນຂາຍໄດ໋. ເບິ່ງກວ່າເຮືອນເຂົາເຈົ້າ ອັນນັ້ນຈະເປັນເຮືອນໂຄ້ ຫຼັງນີ້ຈະເປັນເຮືອນນອນ ເຮືອນພັກພາອາໄສ ຈະເປັນຫຼັງນີ້ ຈະມຸງສັງກະສີ ແອ້ມດ້ວຍແປ້ນນະ ອີງຕາມທ່າແຮງຜູ້ທີ່ມີ ຜູ້ທີ່ມີແດ່ກະຈຳເປັນໄດ້ເອົາຝາກະຕາດ ຝາໄມ້ພຸງໄມ້ພາງ ຝາໄມ້ເຮມາສານເປັນກະຕາດ ແລ້ວກະແອ້ມໄວ້. ແຕ່ກະຍັງໄດ້ເບິ່ງໂລກໂຊຊຽວ ເບິ່ງສື່ອອນລາຍຜ່ານຈານດາວທຽມທຸກຄົນເອີຍນະ. ເບິ່ງໜັງຊ່ອງ 7 ເບິ່ງຊ່ອງລາວ ເຮົາເອີ້ນວ່າການເບິ່ງທີວີ ເບິ່ງລະຄອນຈາກທີວີນະ ຍັງໄດ້ເບິ່ງຢູ່ ເບິ່ງສັນຍານອິນເຕີເນັດຈາກໂທລະສັບມືຖືກໍໄດ້. ເຮົາເບິ່ງແລ້ວກໍເຫັນເຮືອນແບບນີ້ກໍ ເຮົາກໍ ມັນງາມທຸກຄົນ ງາມອີກແບບໜຶ່ງທີ່ເຂົາເຈົ້າຍັງປົກປັກຮັກສາຮີດຄອງດັ້ງເດີມໄວ້ຄືເກົ່າ. ເນື້ອທີ່ປູກຫັ້ນປູກນີ້ເຂົາເຈົ້າກວ້າງໃດ໋ ເໝາະສົມສຳລັບການປູກກາເຟເຂດນີ້. ເຂົາເຈົ້າປູກກາເຟຫຼາຍໆ ເດ້ ເສົານີ້ສ່ວນຫຼາຍເຂົາເຈົ້າເຮັດເສົາກົມໆ ຍາມຮ້ອນເຂົາເຈົ້າກໍນອນຢູ່ຕາລ່າງພຸ້ນ ນີ້ເຮັດເຕງຕ່ຳໆ ເພື່ອມີເຮືອລຸຕົກ ເຮືອນກໍມີເຮັດເຮືອນສູງ ເພາະວ່າໜຶ່ງມາຢ້ານລົມ ເຂົາເຈົ້າກໍເຮັດເຮືອນແບບຕ່ຳໆຢູ່ ກໍສະດວກສະບາຍໄດ໋ ສາມາດ ສະເພາະຜູ້ເຖົ້າກະຫຶນໆລົງໆ ກະສະດວກສະບາຍແດ່. ຖ້າວ່າເຮົາເຮັດເຮືອນສູງກະຜູ້ເຖົ້າລົງຍະ ຫຶນຍະລົງຍະ. ມີຮ້ານຂາຍເຄື່ອງພີ່ນ້ອງຊາວຫວຽດນາມຢູ່ນີ້ເດ້ ເຂົາເຈົ້າມາເຊົ່າເຮືອນຢູ່ເດ້. ສ່ວນຫຼາຍເຂົາເຈົ້າປູກກາເຟດອກແຖວນີ້. ນີ້ເດ້ ພໍ່ຄ້າຊາວຂາຍທີ່ມາຕັ້ງຮ້ານຢູ່ບ້ານແມວນີ້ ເຂົາເຈົ້າກໍຮັບຊື້ກາເຟຈາກຊາວບ້ານ. ນີ້ກາເຟນີ້ຈະເປັນກາເຟມິກເດ້ ບ້ານເຮົາເອີ້ນກາເຟມິກ ພາສາບ້ານເຮົານະ. ບ່າວກີໂຕຍວ່າກາເຟມິກ ກາເຟຊະນິດນີ້ເຂົາປູກຢູ່ແຖວປາກຊ່ອງ ບໍລິເວນແຂວງຈຳປາສັກນີ້ຫຼາຍໆໄດ໋. ແຕ່ວ່າຢູ່ໃນຂົງເຂດເມືອງສະໝວຍເຮົານີ້ກະເປັນດິນແດນທີ່ໜາວ ເປັນອາກາດທີ່ໜາວ ສະນັ້ນເໝາະສົມທີ່ສຸດໃນການປູກກາເຟ. ຖ້າເຮົາປູກຫຼາຍກໍໄດ້ຂາຍ ໄດ້ເງິນດີໄດ໋. ຍາມແດດກໍອອກມາຕາຢາຍແຖວນີ້ແຫຼະ ມັນແຫ້ງກໍເກັບນຳໄປຂາຍ. ຊາວບ້ານກໍມາຊື້ເຄື່ອງຊື້ຂອງຢູ່ຮ້ານນີ້ເປັນປະຈຳ. ເດ້ ເຮືອນຫຼັງນີ້ຍັງມີທັນຫຶນຢູ່ເດ້. ນີ້ ເຂົາກໍເຮັດແລ້ວໃໝ່ໆ ເຮືອນຫຼັງນີ້ ໂອເຄເດ້ ມັນກໍງາມໄປອີກແນວໜຶ່ງນະ. ແຕ່ວ່າຢູ່ຕາລ່າງນີ້ສະອາດ. ຄອງນ້ຳນີ້ເຂົາເຈົ້າກຳລັງຂຸດລົງໄປ ແຕ່ບໍ່ທັນສຳເລັດ ເຂົາຍັງຊິຝັງທໍ່ໄປເດ້ນີ້. ປ່ອຍໄປແຕ່ລະເຮືອນ ແຕ່ລະເຮືອນ. ເຮົາຈະເຫັນເນາະ ມັນສະອາດ ມັນງາມເດ້ ຕົ້ນກາເຟເດ້. ເຮືອນຫຼັງນີ້ກາເຟຫຼາຍໆ. ເຮືອນຫຼັງນີ້ກໍເປັນເຮືອນອີກຫຼັງໜຶ່ງທີ່ສົດຊົງແບບດັ້ງເດີມ ເຮືອນບູຮານ. ອັນນີ້ ໂຕນີ້ກາເຟຫຍັງອັນນີ້? ອັນນີ້ ໂອ້ ເປັນກາເຟ ກາເຟມິກເດ້. ກາເຟມິກ ກາເຟອາຣາບິກາ. ກາເຟອາຣາບິກາ. ສາຍພັນອາຣາບິກາ. ປົກກະຕິມັນອາກາດຮ້ອນຢູ່ນີ້ ຄວາມສູງບໍ່ຫຼາຍ ເຮົາເຂົ້າໃຈວ່າຊິປູກບໍ່ເປັນ ແຕ່ວ່າຢູ່ນີ້ຍັງເປັນຢູ່ເດ້. ອັນນີ້ ອາກາດໜາວສ່ຳນີ້ ອາກາດສ່ຳນີ້ໜ້າຈະປູກໄດ້ ນີ້ ເພາະວ່າປົກກະຕິຄວາມສູງຕ້ອງປະມານ 800 ພຸ້ນ ແຕ່ວ່າຢູ່ນີ້ ກາເຟອັນນີ້ມັນມີສູງນະ ກາເຟນີ້ ປະມານ 2-3 ປີໄດ້ເກັບ. ມີກາເຟຊະນິດໜຶ່ງມັນຈະສູງ. ອັນນີ້ກາເຟ ດິນແດນກາເຟ ແມ່ນເໝິດກະປຸ ຄ້າຍໆຄືຢູ່ຫວຽດນາມເລີຍ. ວ້າ ໂຕ ເຮືອນຫຼັງນີ້ກະເກົ່າແກ່ແຮງ ຫຼາຍຟ້າຫຼາຍປີ. ເຂົາເຈົ້າກໍຍັງດຳລົງຊີວິດຢູ່ນີ້ຄືເກົ່ານີ້. ຫຍ້ານີ້ເຂົາເຈົ້າມຸງຖີ່ໆ ມັນກໍຢູ່ໄດ້ຫຼາຍປີເດ້. ມັນກຸດມັນເຫັນ ເຂົາເຈົ້າກໍໄປກ່ຽວເອົາມາໃໝ່ ມາສ້ອມແຊມ ມາແປງເອົາ. ແຕ່ລະມື້ແຕ່ລະມື້ເຂົາກໍເບິ່ງນີ້ລະ ລະບົບຈານດາວທຽມນີ້ ເບິ່ງທີວີ ແຕ່ລະເຮືອນເບິ່ງໄດ໋. ສ່ວນຫຼາຍກໍເປັນເກນຜູ້ເຖົ້າທີ່ຢູ່ເຮືອນ ແລ້ວກໍເບິ່ງ ເຂົາເຈົ້າຈະມີມັກເລີນໜ້າຈໍໂທລະສັບຄືແຖວບ້ານເຮົານີ້. ນີ້ ລະຄັກໄປອີກໜຶ່ງ ອາກາດເຢັນໆ ລົມພັດເຢັນສະບາຍໆ ນອນຟັງເພງຢູ່ເຮືອນແບບມີຄວາມສຸກເລີຍນະ. ຢູ່ດ້ານຫຼັງ ໂອ້ ຫ້ອງນ້ຳກໍຢູ່ພຸ້ນ. ຄອກໄກ່ຢູ່ນີ້ ເຕັມໄປດ້ວຍສວນກາເຟນີ້. ກາເຟນີ້ມັນເປັນຍາມນີ້ແຫຼະ ຍາມເດືອນ 1 ເດືອນ 2 ມັນຈະເກັບ. ກາເຟນີ້ຢູ່ແຖວບ້ານ ແຖວເມືອງປາກຊ່ອງຫຼາຍ ກັບເຂດຊາຍແດນຫວຽດນາມຂອງເມືອງເຊໂປນຫຼາຍ ເຂົາເຈົ້າປູກ. ໂອ້ ຜູ້ມີທ່າແຮງກະອ້ອມໂດຍຕາໜ່າງເລີຍ ອ້ອມອອກຂອບເຂດ ໂຫ ເຮືອນໝັ້ນດາຍແຖວນີ້ນະ. ຈະແຕກຕ່າງກັບໝູ່ບ້ານຕ່າງໆ ເວລາເຮົາມານະ ເຮົາຈະເຫັນໂດຍປະຈັກ ເຮົາຈະສຳຜັດດ້ວຍຕາເຮົາເອງ. ອັນນີ້ເບິ່ງກວ່າ ໂສມຖ່າຍເຂົາເຈົ້າ ຢ່າປົບແລ້ວ ຢ່າພາປົບ ຢ່າພາປົບ. ໂສມຖ່າຍເຂົາເຈົ້າກໍຄັກເດ້ ຢູ່ແບບນີ້ພໍໄດ້ຖ່າຍໄດ້ພໍ. ເຮົາຢູ່ແບບສະບາຍໆ. ໂອ້ຍ ເຮົາຈະກິນເດ້ນີ້ ນີ້ ໜໍ່ໄມ້ເລັງໜອງ ປູກງ່າຍ ປົງງ່າຍ. ໜໍ່ໄມ້ເລັງໜອງ ໂຕນີ້ບໍ່ແມ່ນໄມ້ສັງໄພເດ້. ຫັ້ນເດ້ ມັນປົງມາແລ້ວໜໍ່ມັນ ຫັ້ນເດ້ ຫັ້ນເດ້ ສາມາດເອົາໄປຂະຫຍາຍພັນໄດ້ແລ້ວໂຕນີ້. ບໍ່ມີຊ່ອງ. ອໍ ນີ້ເອົາໄປປູກໄດ້ໂຕນີ້ນະ ປູກເອົາໄວ້ກິນ ສະບາຍເອົາໄວ້ກິນ. ນີ້ເດ້ ອາແອມ ອາອືຍ ນ້ອງໆຢູ່ເຮືອນ. ນີ້ເອື້ອຍຂ້ອຍ. ຜູ້ນີ້ເອື້ອຍ ເຈົ້າລະເປັນນ້ອງ. ກິນເຂົ້າກັບຫຍັງ? ອໍ ກິນເຂົ້າກັບແບ້. ໂອ້ ໄດ້ແບ້ພຸ້ນ. ກິນອາຫານດີເນາະ. ອາຫານດີ ແບ້ຕາຍ. ແບ້ຕາຍ. ອໍ ແບ້ຕາຍກິນເລີຍ. ເອີ ກິນ. ບໍ່ໄດ້ປະເນາະ ກິນເລີຍ ຈ້າເລີຍ. ເບິ່ງແດ່ ເຈົ້າກໍເອື້ອຍກັບແມ່. ເອື້ອຍກັບນ້ອງຢູ່ນຳກັນເລີຍບໍ່? ບໍ່ ບໍ່. ເຮືອນເອື້ອຍບໍ່ນີ້? ເຮືອນເອື້ອຍຂ້ອຍ ໄປຢາມເອື້ອຍຂ້ອຍ. ເຈົ້າຢູ່ຊິເລີ? ຂ້ອຍຢູ່ບ້ານນາວາຍ. ບ້ານອາວາ. ເອີ. ບ້ານໂຕໂຄໄມ້ຫັ້ນບໍ່? ເອີ ເອີ. ອໍ ບ້ານອາວາ. ບ້ານນາວາຍ ບ້ານນາວາຍເກົ່າ. ໂອ້ ອາວາຍ ອາວາຍເກົ່າ. ເອີ. ໂອ້ ເຂົ້າໄປໃນພຸ້ນ. ເອີ. ອັນນີ້ມາຢາມເອື້ອຍ ໄປທາງຢູ່ບ້ານນາໂຮນີ້. ອາໂຮ ອາວາຍເນາະ. ອັນນີ້ມາຢາມເອື້ອຍ. ມາຢາມເອື້ອຍກັບແມ່ຂ້ອຍນີ້ ຢູ່ບ້ານນີ້. ອໍ ຕະໝໍດົງອາອີຮະ. ເຮືອນແມ່ຢູ່ໃສ? ເຮືອນແມ່ ເຮືອນແມ່ຢູ່ພຸ້ນ. ອໍ ອັນນີ້ເຮືອນເອື້ອຍ. ເອື້ອຍລະມາເຮືອນຜົວຢູ່ພີ້. ອໍ ລູກສາວບໍ່ ເສື້ອແດງ? ຕ້ອງຂ້າມຂົວໄມ້ໄຜ່. ອາໄກ່ບໍ່? ອາໄກ່. ອໍ ບໍ່ແມ່ນເຈົ້າມາເອົາຜົວຢູ່ພີ້ບໍ່? ບໍ່ແມ່ນ. ລາວຢູ່ບ້ານອາວາຍເກົ່າ. ຂ້ອຍຢູ່ ບ້ານເກີດເມືອງນອນລາວ. ລາວຢູ່ບ້ານອາວາຍພຸ້ນ. ບ້ານດຽວກັນ. ເອີ ເຈົ້າເກີດຢູ່ນີ້ແຫຼະ ໄປເອົາຜົວຢູ່ອາວາຍ. ເອີ ຂ້ອຍເກີດຢູ່ນີ້. ອາວາຍບໍ່ ຫຼືເຢຍລະບາ? ອາວາຍ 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 ອາໂຮ ອາວາຍ ອາໂຮ ຢູ່ກຸ່ມ 4 ເນາະ. ເອີ ຢູ່ກຸ່ມ 4 ກຸ່ມ 4 ເອີ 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 ເອີ. ຄົນລະຕາແສງຕິ? ເອີ ເອີ ຕາແສງອາໂຮ. ເຮົາເວົ້າຜິດມື້ກີ້ນີ້ ຕາແສງອາໂຮ ເຮົາບອກວ່າຢູ່ທາງບ້ານຂົວໄມ້ໄຜ່ ບໍ່ແມ່ນເນາະ ຈະໄປອີກເສັ້ນທາງໜຶ່ງນະ. ໄປກຸ່ມ 4 ອາໂຮ ອາວາຍ. ຢາມເອື້ອຍຂ້ອຍນີ້ກັບແມ່. ມາຢາມເອື້ອຍຢາມແມ່. ເອີ. ກິນອາຫານຫຍັງ? ແບ້. ກິນອາຫານແບ້. ໂອ້ ກິນເຂົ້າເຊົ້າບໍ່? ກິນເຂົ້າເຊົ້າ. ກິນເຂົ້າເຊົ້າສວາຍໄດ໋. ເວລາຕອນນີ້ພໍດີ 8 ໂມງເຄິ່ງ ເຂົາເຈົ້າກິນເຂົ້າ. ອໍ ນ້ອງໆເພິ່ນກິນເຂົ້າ. ຈາໂດຍ ຈົນ ສັດ ຈາໂດຍ ຈາໂດຍ ຈາແລະ ໜຶ່ມ. ໂອ້ ກິນແລ້ວພຸ້ນ. ເອົາ ພາສາເຮົາກໍມີຮູ້ໄປເລີຍ ເດົາກັນໄປ ອຶກກະທຶກ. ໂອ້ ຜັກບົ້ງນີ້ປູກຢູ່ຊານເລີຍເນາະ ສະບາຍເນາະ ເວລາເທາະນ້ຳມັນຫົດເອງມັນເລີຍ. ຄັກ ປູກຢູ່ນີ້ເລີຍ. ອ່ຽມບໍ່? ແຊບບໍ່? ອ່ຽມເນາະ. ອໍ ຫິວເຂົ້າແດ່ ແຊບເລີຍ. ຊານໂຕນີ້ພໍໄດ້ແຕ່ແປະຖ້ວຍແປະໂບ່ງເດີ ເຮົາຍ່າງເອົາມາມີໄດ້ນີ້. ເຮົາເຮັດສະເພາະວາງເຄື່ອງວາງຂອງຊື່ໆ. ໂທ້ ສະອອນພຸ້ນ ບ່ອນຢູ່ເທິງນະ ຈະເປັນບ່ອນໄວ້ເຄື່ອງໄວ້ຂອງເຂົາ ເຂົາຈັດສັນຄັກໄປເຮືອນເຂົາໄດ໋. ໂອ້ ເຫິງໆໄປນີ້ມ້າງເລີຍເນາະ. ຈັກປີແລ້ວເຮືອນເຈົ້ານີ້? ຊິກະໝໍ້ໜຶ່ງນີ້ 6 ປີແລ້ວ. 6 ປີເນາະ. ອໍ ສ້າງມາໄດ້ 6 ປີ ກໍຍັງແໜ້ນໜາຖາວອນ ມຸງໂດຍປູ ມີແຕ່ຫຍ້າຄາທັງໝົດ. ອັນນີ້ຫວາຍ ມີຫວາຍແດ່ ມີໄມ້ໄຫຼ ໄມ້ພຸກໄມ້ພາງແດ່ ມາມັດປົນກັນ. ອໍ ໂທ້ ສວດຊົງເຮືອນນີ້ ໄອເດຍ ອັນນີ້ຄືພູມປັນຍາຊາວບ້ານໃນການເຮັດເຮືອນນະ. ຜູ້ໄທເຮົານີ້ໜ້າຈະເຮັດມີເປັນ ເອົາມາກໍສົບ ສົບ ສົບ ສົບຊະຫັ້ນເລີຍ ກໍສະບາຍ ບໍ່ຕ້ອງມີປັດລົມ. ໂອ້ ຫື່ນເຮືອນນີ້ຫື່ນໄດ້ທັງສອງຂ້າງເລີຍເນາະ ຂຶ້ນທາງນີ້ກໍໄດ້ ທາງນັ້ນກໍໄດ້ເນາະ ແລ້ວກໍເອົາຟືນໄວ້ຢູ່ຕາລ່າງ. ຄັກໆໆ ນີ້ ອອກໄປໃນນີ້ກໍເປັນໂຮເປັນສວນແລ້ວເລີຍນີ້. ນີ້ ປູກຜັກໄປ ມາອຶມາແຕງ ປູກໄປ ມານັດ ມານັດມາໜ້ອຍ ປູກໄປ. ວັດທະນະທຳຂອງຊົນເຜົ່າແຖວນີ້ນີ້ ຂອງຄົນເຂດນີ້ນະ ເມືອເຮືອນຜົວທຸກຄົນແມ່ຍິງ ຄືທຸກຄົນເຫັນນະ. ຜູ້ເປັນເອື້ອຍນີ້ເມືອເຮືອນຜົວຢູ່ບ້ານອາຫວາຍເກົ່າ ແລະບ້ານເກີດເມືອງນອນລາວຢູ່ນີ້. ມີມື້ໜຶ່ງກໍຄິດຮອດກັນ ແລ້ວກໍພາກັນມາຢາມກັນ ມາຢາມກັນ ແລ້ວກໍຫາຢູ່ອັນກິນສູ່ກັນກິນນະ ມາຢາມພໍ່ຢາມແມ່ ຢາມເອື້ອຍຢາມນ້ອງ. ອັນນີ້ຄືບ້ານເກີດເມືອງນອນຂອງເອື້ອຍຜູ້ເສື້ອແດງນະ ລາວໄປພຸ້ນແຫຼະ ໄປໄກ ຢູ່ກຸ່ມ 4 ຂ້ອຍກໍຍັງບໍ່ທັນເຄີຍໄປເທື່ອ. ຖ້າມີໂອກາດມື້ໜ້າ ດຽວເຮົາຊິພາໄປເບິ່ງນະ ແຕ່ວ່າຊຸດນີ້ຍັງໄປບໍ່ຮອດດອກ. ຫຼັກໆແມ່ນມີທະຫານຍາມ ແຕ່ວ່າເຮົາບໍ່ຕ້ອງແລ່ນ ບໍ່ຕ້ອງປົບ ຄ່ອຍຍ່າງໄປ. ອັນນີ້ຄືເສັ້ນທາງລະຫວ່າງກາງ ລະຫວ່າງດິນເຮືອນຫຼັງນີ້ກັບເຮືອນຫຼັງນີ້ ຊ້າຍຂວານີ້ ເຮັດເຮືອນໃຜເຮືອນມັນ ອ້ອມໂດຍກຳແພງໄມ້ໄຜ່. ເຫັນບໍ່ ເຮືອນຫຼັງກຸບ ຈະເປັນພໍ່ແມ່ຢູ່ນີ້ ເຮືອນຫຼັງກຸບນີ້ ບາງເທື່ອກໍລູກຊາຍ ໜ້າຈະເປັນລູກຊາຍກັບລູກໃພ້ລະຢູ່ທາງພີ້ ພໍ່ກັບແມ່ລະຢູ່ທາງນີ້ ເປັນລູກຊາຍຍັງຢູ່ທາງພີ້ ເພາະວ່າສະດວກສະບາຍໃນການໜຶ້ງເຂົ້າ ແຕ່ງຢູ່ຄົວກິນໃຫ້ປູ່ໃຫ້ຍ່າຢູ່ພີ້. ໃຫ້ພີ່ນ້ອງເອີຍ ເດ້ ກຳແພງບ້ານເຂົາມີແຕ່ໄມ້ໄຜ່ທັງໝົດເລີຍ. ຢູ່ເຂດເມືອງບົວລະພາ ແຂວງຄຳມ່ວນ ຂ້ອຍໄປ ຂ້ອຍຈະເຫັນຢູ່ບ້ານຫ້ວຍແຮດ ຢູ່ບ້ານຫ້ວຍແຮດກໍຄ້າຍໆຄືນີ້ແຫຼະ ເຂົາເຈົ້າເອົາໄມ້ ໄມ້ພຸງໄມ້ພາງມາສັກ ສັກເລ່ນ ເລ່ນກັນແບບນີ້ເລີຍ. ໄອເດຍພູມປັນຍາຊາວບ້ານພີ່ນ້ອງ ຢູ່ໄປແບບນີ້ນະ. ເອົາ ຕໍ່ໜ້າໄປເຂົາເຈົ້າກໍມີນ້ຳໃຊ້ສະດວກສະບາຍແລ້ວ ຕອນນີ້ເຂົາຍັງຂຸດໄວ້ຢູ່ ດຽວມີໂຄງການມາຕໍ່ທໍ່ໃຫ້ເຂົາເຈົ້າ ເອົານ້ຳເຮົາບ້ານ ໃຫ້ຊົມໃຊ້ນ້ຳສະດວກສະບາຍ ໃຫ້ໄດ້ໃຊ້ວິດຖ່າຍໃນແຕ່ລະຫຼັງຄາເຮືອນ ແຕ່ລະຄອບຄົວໃຫ້ໄດ້ນຳໃຊ້ວິດ ໃຫ້ມີວິດຖ່າຍເພື່ອສຸຂະ. ໂອ້ ຕາກະນວນ ກະນວນບໍ່? ຕາກະນວນ ກະນວນແມ່ນອັນເສຍຫຍ້າ ຫຼັງຈາກສັກໄຮ່ນຳໄຮ່ແລ້ວ ອັນນີ້ເດ້ ບາດນີ້ເດ້ ຜະລິດເອງ ເຮັດເອງ ເຮັດຂາຍນຳບໍ່? ເຈະແລ້ວບໍ່? ຕະເຈະຕຶງວິນແນ່ ເຮັດຂາຍໃນບ້ານນີ້ເນາະ ສະບາຍດອກ ເຮັດເປັນ ບໍ່ໄດ້ຊື້. ຢູ່ສະໂມຍ ຢູ່ເມືອງສະໂມຍກໍມີບໍ່ ເຂົາຂາຍນີ້? ອໍ ມີແຕ່ອ້າຍເພິ່ນນີ້ຕີຂາຍເນາະ. ຂາຍອັນເທົ່າໃດນີ້? 100,000. ອໍ ອັນນີ້ແມ່ນທັນແລ້ວ ອັນຜູ້ບາງຄົນກໍເຄີຍຊ້າຍແລ້ວກໍຕີງໍມາເບື້ອງນີ້ ຜູ້ຄົນເຄີຍຂວາແລ້ວກໍຕີງໍມາເບື້ອງນີ້ ເຄີຍຊ້າຍເຄີຍຂວາ ສະດວກສະບາຍໃນການ ານເສຍຫຍ້າ. ສະນັ້ນຫັ້ນ ເວລາເຮົາໄປຕາມກາງບ້ານເຂົາເຈົ້າ ມັນຈະແປນໄດ໋ ມັນຈະງາມ. ໂດງລະແສນ ໂດງລະແສນ 10 ໂດງກໍລ້ານໜຶ່ງ. ເອົາ ອັນນີ້ຄືການສ້າງລາຍຮັບຈາກຝີມືແຮງງານ. ຕີພ້າກໍເປັນເນາະ ຕະເປຍ ປາບໍ່ ພ້ານີ້ແມ່ນຫຍັງ? ພ້າພ້ອມ ປາ ໂອ້ຍ ເອົາ ເຮັດວຽກຢູ່ບ່ອນເກົ່າອັນນີ້ ແຕ່ວ່າຕ້ອງໄດ້ຫາເສດເຫຼັກ ຫາຊື້ເຫຼັກມາເຮັດ ຕີແລ້ວກໍຂາຍ ໃຊ້ນຳ ຂາຍນຳ. ອັນນີ້ເຫຼັກຄຸບ ເຫຼັກລະເບີດອັນນີ້ເນາະ ລະເບີດແຕ່ສົງຄາມ. ໂອ້ ຜູ້ເມຍລະເປົ່າໃຫ້ ຜູ້ຜົວເປັນຜູ້ຕີ. ຊ່ອຍກັນເນາະ. ອີ່ພໍ່ມາຕີນີ້ບໍ່? ອໍ ອັນນີ້ພາສາເຈົ້າເອີ້ນຫຍັງອັນນີ້? ອາໂກະ ອາໂກະນີ້ແມ່ນພ້າເນາະ. ອາໂກະ ບາດອັນເສຍຫຍ້າລະກະຈູນ ແມ່ນຫຍັງກໍ ກະນວນ ກະນວນ ກະນວນລະແມ່ນອັນເສຍຫຍ້າ ບ້ານເຮົາເອີ້ນຫຼ່ຽມ ຫຼ່ຽມເສຍຫຍ້າ. ອາໂກະແມ່ນພ້າ. ເວລາ 7 ໂມງ 8 ໂມງນີ້ ຄວາຍບໍ່ທັນອອກຕະແລງໄດ໋ ເຂດນີ້ນະ. ນີ້ ພຸເຕັມຢູ່ແຫຼງ ສະສົມຂີ້ມັນໄວ້ ເອົາໄປເສີຜັກ ເສີນາ ເສີເຄື່ອງປູກຕ່າງໆ ຈະເປັນກາເຟນີ້ແຫຼະ ກາເຟໃຫຍ່ ກາເຟຕີໝໍ້ ກາເຟມີດ. ອັນນີ້ກໍເປັນອີກເສັ້ນທາງໜຶ່ງ ນຳໄປນີ້ອອກສູ່ໂຮງຮຽນໄປໄດ້ ອອກສູ່ທາງທີ່ຊຸມເຮົາມາໃນວິດີໂອກ່ອນໆ. ອັນນີ້ເປັນຫຼັງຄາເຮືອນ ເປັນອີກເຮືອນໜຶ່ງ ແຕ່ຢູ່ພຸ້ນຈະເປັນເລົ້າເຂົ້າ ເລົ້າເຂົ້າໄດ໋ ຕິດແປະກັບສວນມັນຕົ້ນ ມີແຕ່ເລົ້າເຂົ້າທັງນັ້ນ. ໂອ້ ສະອອນສວນມັນຕົ້ນ ມັນຕົ້ນເຂົາງາມ ດິນງາມນະແຖວນີ້ ອຸດົມສົມບູນດີ. ໂອ້ ເລົ້າເຂົ້ານີ້ຫຼາຍໆເລີຍ ແຕ່ລະເຮືອນນີ້ມາເຮັດຢູ່ພີ້ເລົ້າເຂົ້າເນາະ. ອໍ ໄວ້ຢູ່ເຮືອນບໍ່ໄດ້? ບໍ່ມີ. ອໍ ຄະລຳບໍ່ ໄວ້ຢູ່ເຮືອນ? ຢ້ານມັນເປື້ອນ. ໂອ້ ຢ້ານມັນເປື້ອນ ຢ້ານເດັກນ້ອຍເຮັດຫັ້ນເຮັດນີ້ເນາະ. ເອົາມາໄວ້ຢູ່ພີ້ສະບາຍ. ອໍ ອັນຊົນເຜົ່າປະໂກະຢູ່ບ້ານເນາະ. ຜູ້ຍິງນີ້ ລູກໃພ້ນີ້ຂຶ້ນເອົາເຂົ້າຢູ່ເລົ້າໄດ້ບໍ່? ໄດ້. ໄດ້ເນາະ. ອໍ ແຕ່ຕະໂອ້ຍ ຊົນເຜົ່າຕະໂອ້ຍນີ້ບໍ່ໄດ້. ຂຶ້ນໄດ້ແຕ່ພໍ່ກັບແມ່ໄດ້ຂຶ້ນເອົາເຂົ້າໄດ້. ຊົນເຜົ່າເຮົານີ້ໄດ້ເນາະ. ໂອ້ ອີ່ພໍ່ມາແຕ່ອາບນ້ຳ. ອາບນ້ຳ. ໂອ້ ເປີຍເດີ. ອາບນ້ຳຫ້ວຍ. ອາບນ້ຳຫ້ວຍ. ຫ້ວຍຫຍັງຢູ່ນີ້? ຫ້ວຍຕີເຫາະ. ອໍ ຫ້ວຍຕີເຫາະ. ຫ້ວຍໂຕເຮົາມາແຕ່ບ້ານຫັ້ນບໍ່? ມັນໄຫຼກ່ຽວມາໃນນີ້ເນາະ. ໂດຍ ເອົາ ຊົນເຜົ່າເຂົາເຈົ້ານີ້ ແຂະບໍ່ ຫຼືລູກໃພ້ທີ່ມາຢູ່ເຮືອນ ສາມາດຂຶ້ນໄປຕັກເອົາເຂົ້າມາສີມາຕຳໄດ້ສະບາຍ ແຕກຕ່າງກັບເຜົ່າຕະໂອ້ຍໄດ໋. ຄັນເຜົ່າຕະໂອ້ຍນີ້ບໍ່ໄດ້ ມີແຕ່ພໍ່ກັບແມ່ເທົ່ານັ້ນ ຜູ້ທີ່ຈ້ຳຖືຮີດຢູ່ເຮືອນເທົ່ານັ້ນ ທີ່ຈະຂຶ້ນໄປຕັກເອົາເຂົ້າລົງມາກິນໄດ້. ລຽນສຳລາບຢູ່ພີ້ລະ ເລົ້າເຂົ້າ ຊົນເບິ່ງໜຶ່ງ. ເອົາ ຖ້າວ່າເພິ່ນລະດຸ ເພິ່ນລະຢາກເອົາໄອເດຍຂອງຊາວບ້ານເພິ່ນໄປນຳໃຊ້ກໍໄປນີ້ ຈັກເຕາະ ຈັກໄມ້ສານ ສານແບບນີ້ໂລດພີ່ນ້ອງເອີຍ. ມັນກະທົນທານ ສາມາດເຮົາລ້ຽງສັດລ້ຽງເພິ່ນໄດ້ງ່າຍ. ຜູ້ເຮືອນເພິ່ນຄືກັນເດ້ ເຮືອນເພິ່ນຄັກ. ບ້ານແມວນີ້ງາມໄປອີກ ງາມໂດຍແບບທຳມະຊາດເລີຍ. ອັນນີ້ຫາກະເຮັດໃໝ່ໆເລີຍ ຫຼັງຄານີ້ມຸງຫຍ້າ ຍັງບໍ່ທັນເກົ່າ ຍັງໃໝ່ໆຢູ່ເດ້ ຫັ້ນເດ. ໂອ້ ຄັກ ເບິ່ງແລ້ວກະມັນງາມ ງາມໄປໃນໂຕ ງາມແບບທຳມະຊາດ ທີ່ເຮົາຫາເບິ່ງໄດ້ຍາກ. ຕົກໄປອີກປະມານ 10 ປີ 20 ປີຕໍ່ໜ້າ ເຮືອນນີ້ກໍຈະຜຸພັງໄປ ແລ້ວເຂົາຊິເຮັດເຮືອນແປ້ນ ເຮືອນກໍ່ ເຮືອນຄອນກຣີດ ເຮືອນນີ້ກໍຈະສູນຫາຍໄປເດ້. ສະນັ້ນ ເອົາ ເບິ່ງໄວ້ຖ້າພີ່ນ້ອງເອີຍ. ນີ້ລະບ້ານຊົນເຜົ່າ ກຳແພງບ້ານ ມີແຕ່ໄມ້ໄຜ່ທັງໝົດ ໄມ້ສັງໄຜ່. ສະນັ້ນປູກໄວ້ຫຼາຍໆໂລດ ບໍ່ຕ້ອງຊື້ຕາໜ່າງໃຫ້ເສຍເງິນພີ່ນ້ອງ. ອັນນີ້ເຮັດໃໝ່ ເຮັດໃໝ່ໆ ເຮັດປີນີ້ ອັນນີ້ຄັກເນາະ ກຳແພງບ້ານເຈົ້າເນາະ. ມີແຕ່ຕົ້ນ ມີຕ້ອງເສຍເງິນຊື້ເນາະ. ເຮົາເຮັດເອງ. ເຈົ້າເຮັດເອງເລີຍບໍ່? ໂດຍ. ເຮັດກັບຜົວເລີຍເນາະ. ຄັກ ຊື້ຕານາງກໍເສຍເງິນຫຼາຍ ເຮັດເອງເລີຍ. ບໍ່ມີເງິນຊື້ ທຸກຍາກ. ມີກໍປະຢັດໄວ້ຊື້ແນວອື່ນ. ເຮັດແນວນີ້ສະບາຍ. ໂອ້ ອາໄກ່ເບິດສາມຄົນນະບໍ່? ໂດຍ ອາໄກ່ໝົດ. ອໍ ທຸກຍາກ ບໍ່ມີຫຍັງ ເຄື່ອງຂອງກໍບໍ່ມີ. ຢູ່ໄປຕາມມີຕາມເກີດ. ຢູ່ແບບທຳມະຊາດ ຫາໜໍ່ໄມ້ກິນ. ຈາບັງອະບິງ ຈາບັດບ່າຍ ຈາຜັກ. ກິນຜັກ ກິນໜໍ່ໄມ້. ໂອ້ ນີ້ຫຼັງນີ້ງາມກວ່າໝູ່ ຄັກຫຼັງນີ້ ໜຶ່ງຫຼັງ ສອງຫຼັງ ແລ້ວກໍສາມຫຼັງ ນີ້ຈຸ່ມເຈດຽວກັນເລີຍນະ. ອັນນີ້ເຮືອນບູຮານດັ້ງເດີມທັງນັ້ນເລີຍ. ຫຼືເຮົາໄປແຂວງເຊກອງ ເຮົາຈະເຫັນຢູ່ເມືອງກະລຶມກັບເມືອງດາກຈຶງ ທີ່ມີອາຄານເຮືອນແບບນີ້ໄດ໋. ແລ້ວເຮົາມາເມືອງສະໝຸຍ ແຂວງສາລະວັນນີ້ ເຮົາກໍຈະເຫັນຢູ່ໃນຂົງເຂດເມືອງສະໝຸຍກັບຂົງເຂດເມືອງຕະໂອ້ຍນະ ທີ່ມີເຮືອນຊົງເດີມ ຊົງບູຮານ ແລະເຮືອນຍຸກໃໝ່ເດ້ ເຂົາເຈົ້າເຮັດເລີຍ ເຮັດໃນນີ້ແຫຼະ ເຮືອນຍຸກໃໝ່ນະ ເຮັດຫຼັງກຸບ ເຮັດແບບຈອມ ຄ້າຍໆຄືກັບເຮືອນເກົ່າເຂົາຫັ້ນລະນະ ແຕ່ວ່າແອ້ມດ້ວຍແປ້ນ ທາສີ ມຸງກະເບື້ອງ ປະມານນີ້ ບາງຄົນກໍມຸງສັງກະສີ ອັນນັ້ນຄືໃບໜ້າໄມ້ນີ້ ແຕ່ກໍຍັງເປັນຊົງເດີມໆ ເຮັດເສົາກົມໆ ໄດ໋ ນີ້ເສົາເຮືອນເຂົາເຈົ້າເຮັດກົມໆ ທາສີຟ້າສີດຽວກັນເລີຍນີ້ ມັນກໍງາມໄປອີກແນວໜຶ່ງ. ຫຼັງນີ້ເປັນຫຼັງກຸບ. ສະອອນເດ້ ຢາກໄດ້ເມືອເຮືອນເຮົາຈັກຫຼັງ. ເອົາ ຖ້າວ່າຜູ້ເລີຢາກໄດ້ເຮືອນແບບນີ້ເດີທຸກຄົນ ອັນທີໜຶ່ງ ເຮົາເຈົ້າກຽມໄມ້ ກຽມຝາແບບນີ້ ແລ້ວກໍກຽມຫຍ້າ ກຽມໄມ້ປ້ອງຕ່າງໆ ຄົບແລ້ວໄປຈ້າງ ຈ້າງລາວໄປແຕ່ບ້ານແມວພຸ້ນໄດ໋. ກິນຢູ່ນຳເຈົ້າເບິດ ສູງສຸດບໍ່ເກີນ 3 ລ້ານ 4 ລ້ານລາວວ່າ ອີງຕາມເຮືອນນ້ອຍເຮືອນໃຫຍ່. ຄັນເຮືອນໃຫຍ່ໆແລ້ວກໍ 4 ລ້ານ 5 ລ້ານປະມານນີ້ ສະເພາະຄ່າແຮງ ກໍໂອເຄຢູ່ໄດ໋ທຸກຄົນເອີຍ. ເຮືອນຫຼັງນີ້ເກົ່າແກ່ຫຼາຍໄດ໋ ກໍປະມານ 5-6 ປີ. ອໍ ໂທ້ ຄັກເນາະ. ເຈົ້າຄືໄດ້ເຮືອນງາມແທ້ອີ່ເພາະ ເຮືອນງາມເນາະ. ງາມ. ອີ່ເພາະ ອີ່ເພາະນອນຢູ່ຫຼັງນີ້ບໍ່? ທີ່ຫຼັງໂດຍນອນ ຕາຈ້າຢູ່ນີ້. ບໍ່ໄດ້ນອນເນາະ ບໍ່ມີໃຜຢູ່. ໄວ້ເຄື່ອງໄວ້ຂອງ. ໂອ້ ກະພ້າຊິໄວ້ຢູ່ໃນນີ້ ກະພ້ານີ້ ມີບ່ອນໄວ້ຕ່າງຫາກໃນກະພ້າ ອາຈ້ອຍຊື່ເພິ່ນນີ້. ຫື່ນທາງນີ້ກໍໄດ້ ຫື່ນທາງນັ້ນກໍໄດ້ ເຮືອນຂອງລາວ. ຟືນຢູ່ນີ້ ຟືນ ຈັດສັນເນື້ອທີ່ຄັກໄດ໋ນີ້. ຊິກແຊັກອອກມານີ້ກໍ ເສົານີ້ກໍເພື່ອຄ້ຳອັນນີ້ເລີຍ ນີ້ຄ້ຳຖວານເຮືອນນີ້ ເປັນບ່ອນໄວ້ເຄື່ອງ ເປັນບ່ອນໄວ້ຟືນ. ນີ້ເດ້ ເບິ່ງນີ້ເດ້ ມີເພິ່ນເບິ່ງນີ້ ເຮັດຊານອອກມາເພື່ອເອົາຖ້ວຍເອົາໂບ່ງໄວ້ ເອົາໝໍ້ໄວ້ ຢູ່ເທິງກໍຄືຕັນ ຈະເປັນກະໂຕກ ຕິບເຂົ້າຕິບນ້ຳເອົາຂຶ້ນເທິງ. ອັນນີ້ຄືພູມປັນຍາຊາວບ້ານທີ່ເຮົາໄດ້ມາເຫັນ. ໄດ້ເພິ່ນເລີກິນ ກະເຈົ້າລະໄວ ໄປ ປານໃດ ປານໃດ. ອໍ ໝີ່ ຮະ ແກງບັກໝີ່ ແກງບັກໝີ່ ມັນໄນ ມັນໄນ ມັນບັກໝີ່ເນາະ ມັນໄນ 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 ແມ່ນບັກໝີ່ ເປັນອາຫານບັກໝີ່ ເພິ່ນຕົ້ມກິນແກງກິນ. ຄັກ ບໍ່ມີອາຫານເນາະ ກິນໄປອາຫານພື້ນບ້ານເຮົາ ອາຫານຈາກເຄື່ອງປູກຂອງຝັງ. ປາດໂທ້ ຣີວິວເຮືອນຫຼັງນີ້ໃຫ້ເບິ່ງຄັກໆກ່ອນພີ່ນ້ອງ. ໂອ້ ອັນນີ້ເຄື່ອງຂອງເຕັມຢູ່ພີ້ລະ ເຄື່ອງຂອງ. ເວລາເຮົາຈະສ່ອງເບິ່ງທາງ ຈະສ່ອງເບິ່ງຜູ້ຄົນຕ່າງໆ ກໍເອີ້ນໃສ່ກັນ ແລ້ວກໍເປີດປະຕູມານີ້ກໍເອີ້ນໃສ່ເລີຍ. ມື້ລະຟ້າລົມຝົນຕົກໄຟຟ້າດັບ ກໍປີນເອົາຄົກນີ້ຂຶ້ນມາ ກໍຈັບສະມັນກໍຕຳ ຕຳເຂົ້າໂລດໄດ໋ນີ້. ບຶ້ມ ບຶ້ມນີ້ໂລດໄດ໋ນີ້. ເບື້ອງນີ້ຈະເຮັດຊົງອອກມານີ້ ເພື່ອໃຫ້ມັນເປັນບ່ອນຕຳເຂົ້າສະບາຍ. ອັນນີ້ແຫຼະ ເຂົາເຈົ້າຢູ່ແຕ່ກີ້ ເຮືອນຊານແຕ່ກີ້ແຫຼະ ເຮືອນຊົງເດີມ ຍຸກບູຮານທຸກຄົນນະ ກະໃຊ້ຢູ່ນີ້ຈົນລ້ຽງລູກລ້ຽງເຕົ້າຈົນເຍີ ລູກເຕັມບ້ານຫຼານເຕັມເມືອງລະ. ວັດເຂົາ ອຸ້ມ ອຸ້ມມາຊະ ອຸ້ມຊະລໍ ອຸ້ມ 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 ຫຼື ອ້ອມ? ອ້ອມ ອ້ອມ ອ້ອມເນາະ. ອ້ອມຈໍ ອ້ອມຈໍ ອຸ້ມຈໍລະເປາະ ໂປະຈັດຈອຍ. ບໍ່ແມ່ນຊາດ ບໍ່ແມ່ນສີບໍ່? ອັນຈັດອັນຈ້ອຍ. ຈັດອັນຈ້ອຍ. ໂນລະຈັດຈ້ອຍ. ອໍ ປະໂນ. ປະໂນ. ອ້ອມເງິນໂດລະປະໂນລະປະຈັດ. ໂອ້ ຈະໄປໄດ້. ອີ່ແມ່ລາວເວົ້າວ່າ ຟັດເຂົ້າໂຕນີ້ແລ້ວ ລະມື້ອື່ນລະໄປສັກໃສ່ໄຮ່ ໄປປູກຢູ່ໄຮ່ ແປຄຳ ເຂົາເຈົ້າເວົ້າວ່າຈັດຈ້ອຍ. ຈັດຈ້ອຍ. ພາສາເຮົາລະເວົ້າວ່າສັກໄຮ່ ນຳໄຮ່. ນີ້ແຫຼະວິຖີຊີວິດຄົນແຖວນີ້ ເຮັດໄປທຸກປີເນາະແມ່ເນາະ. ທຸກປີ. ຮອດຍາມເດືອນ 10 ມາ ເດືອນ 11 ມາ ເບິດຝົນລະຮູດບໍ່? ບໍ່ໄດ້ກ່ຽວເນາະ. ຮູດບໍ່ ເດືອນ 10. ເພິ່ນກຳລັງເຮັດເຂົ້າ. ອໍ ເດືອນ 10 ລະຮູດ. ອໍ ເດືອນ 10 ຮູດ. ແຂ່ງຝົນເດ້ເນາະ. ຝົນຕົກແລ້ວຍາມນັ້ນເນາະ. ຝົນຕົກ. ເຮືອນຈຸເຈົ້າແບບເວດເລີຍເນາະ ເຮືອນເຈົ້າເນາະ. ນາຍຍ່າກໍແມ່. ອໍ ອັນນີ້ກໍແມ່ນບໍ່ ຫຼັງນີ້? ແມ່ນ ແມ່ນເບິດສອງ. ອໍ ມາແຍະມືລົກຢາແກແຍະມືເພພວງ ເພໝົດແລ້ວເນາະ. ເພໝົດ. ອໍ ເຮືອນລູກຊາຍ. ແບບນີ້ກໍເວດເລີຍນີ້ ເຮັດໂສດຊົງແບບຫວຽດນາມໝົດແລ້ວ ສອງຫຼັງ ເປັນໃຫຍ່ຂະໜາດເລີຍ ແຕ່ວ່າເປັນເຮືອນລູກຊາຍອີກຜູ້ໜຶ່ງຢູ່ນີ້ ລູກຊາຍຜູ້ໜຶ່ງຢູ່ນີ້ ພໍ່ແມ່ກໍຢູ່ກັບລູກຊາຍ. ລູກສາວໄປເຮືອນຜົວ. ລູກສາວໄປຢູ່ນຳຜົວ. ບໍ່ມີເນາະ ຢູ່ນຳພໍ່ນຳແມ່ເນາະ ລູກສາວເນາະ. ບໍ່ມີ. ເມືອເຮືອນຜົວເບິດເລີຍ. ອໍ ອັນນີ້ຄືວັດທະນະທຳຂອງ ໃຊ່ ນັ້ນແຫຼະ ຢູ່ນຳພໍ່ນຳແມ່. ອໍ ມີ 10 ຄົນກໍເອົາມາໝົດເລີຍ. ເອົາມາໝົດ. ເອົາລູກໃພ້ມາເຮືອນໝົດເລີຍ. ລູກສາວ 10 ຄົນກໍເມືອເຮືອນຜົວໝົດເລີຍ. ເມືອເຮືອນຜົວ. ຄັນບໍ່ມີລູກຊາຍນີ້ໃຜລ້ຽງຈັ່ງຊັ້ນ? ບໍ່ມີລູກຊາຍ ບໍ່ ຢູ່ຜູ້ດຽວເລີຍ. ຢູ່ຈົນເຖົ້າເລີຍເນາະ. ຈົນເຖົ້າເລີຍ ຢູ່ຜູ້ດຽວ. ໂອ້ ມັນມີລູກຊາຍ ລູກຊາຍລ້ຽງ. ອໍ ຄັນໃຫ້ລູກເຂີຍລູກສາວມາຢູ່ ເຂົາບໍ່ໄດ້ເນາະ. ໄດ້ຄືກັນ. ໄດ້ກັນ. ມີ ເຮືອນຕ່າງຫາກ. ເຮືອນຕ່າງຫາກ ຢູ່ນຳກັນບໍ່ໄດ້. ອໍ ຜີໃຜຜີມັນ. ໂອ້ ຄະລຳເນາະ. ຄະລຳ. ອໍ ຮີດຄອງໂຕນີ້ນີ້ປະບໍ່ໄດ້ທຸກຄົນເອີຍ ເຂົາເຈົ້າຍັງປົກປັກຮັກສາໄວ້ຄືເກົ່າ. ຍົກຕົວຢ່າງວ່າຄືມີຄອບຄົວເລີຍກໍຕາມ ຖ້າວ່າມີລູກສາວເບິດເລີຍ ຖ້າມີໄດ້ເກີດບຸດເປັນຜູ້ຊາຍນີ້ ເຂົາເຈົ້າຈະເມືອເຮືອນຜົວໝົດແລ້ວ ພໍ່ກັບແມ່ມີຜູ້ລ້ຽງດູແລໄດ໋ ໃນຍາມເຖົ້າກໍຈະເປັນໄດ້ຢູ່ສອງເທົ່າ. ຖ້າວ່າເຍາະເອົາລູກເຂີຍກັບລູກສາວມາ ຕ້ອງໄດ້ປຸກເຮືອນຢູ່ຕ່າງຫາກ ເພື່ອດູແລພໍ່ແມ່ ຢູ່ເຮືອນຄົນລະຫຼັງ ເບິ່ງແຍງໃນຍາມເຈັບເປັນ ອິນອຸ່ນ ກິນເຂົ້າກິນນ້ຳນຳກັນໄດ້ ແນວນັ້ນ. ແຮບເລີຍໂຮຍນະ. ນີ້ຈາມັນເບາະມັນລຳເລີຍໂຮຍ. ເຂົາມັດຈາມັດອັດ ກິນຢູ່ກິນໃຜກິນມັນ ແບ່ງໃຫ້ກັນເອົາ. ໂອ້ ເຮັດກິນໃຜມັນເນາະ ບັດເຈັບເປັນລະເບິ່ງກັນໄດ້. ໂອ້ ກະໄອ້ທະມາເບິ່ງໃຫ້ແມ່ ແມ່ບັດ ແມ່ອີຕົກອີຈາເບິ່ງໄດ້ ມັດອັດມັດຈາ. ອໍ ເບາະບໍ່ໄດ້ໂຮຍອະແອະ ຄະລຳ. ຄະລຳ. ຖ້າວ່າໃນເກີດມີກໍລະນີທີ່ວ່າເອົາລູກເຂີຍມາຢູ່ເນາະ ຖ້າວ່າເຮົາມີລູກຊາຍເດ້ ມີແຕ່ລູກສາວ ມັນລະເມີເຮືອນຜົວ ຖ້າວ່າຢ່າໃຫ້ລູກເຂີຍມາຢູ່ນຳ ແລ້ວກະເພື່ອດູແລເບິ່ງແຍງພໍ່ແມ່ໃນຕອນເຖົ້າ ແລະຕ້ອງໄດ້ປຸກເຮືອນຢູ່ຕ່າງຫາກໄດ໋ ແລະເຮັດໄຮ່ນີ້ກະຄືກັນ ເຮັດໃຜເຮັດມັນ ແລະພໍ່ແມ່ເຮັດບໍ່ໄດ້ ແລະເຮົາຜູ້ຢູ່ໃກ້ຊິດຕິດແຊດນີ້ກະຕ້ອງໄດ້ເຮັດກິນ ກະເຮັດຢູ່ເຮືອນເຮົາເອງ ເຮັດແລ້ວ ແລ້ວກະແບ່ງເສື້ອໂຖ້ຍໄປໃຫ້ເພິ່ນກິນ ປະມານນີ້ໄດ໋. ຈະຢູ່ໂຮມກັນບໍ່ໄດ້ ຢູ່ເຮືອນຫຼັງດຽວກັນບໍ່ໄດ້ ເພາະຄົນລະຜີໄດ໋ ເຂົາເຈົ້າເຊື່ອຖືຜີ ຈະເປັນແນວນີ້ເດີທຸກຄົນເດີ. ອັນນີ້ເລົ່າສູ່ຄົນຟັງ ມັນຄືເລື່ອງຈິງ ໂຕນີ້ປະບໍ່ໄດ້ແທ້ໆແຫຼະ ຮີດຂອງເຂົາ ຮີດເກົ່າຂອງເດີມນີ້ໄດ໋ ສືບທອດມາຕັ້ງແຕ່ສະໄໝອີໂພະອີເບະ ແລະປູ່ຂອງປູ່ ປູ່ຂອງປູ່ ມີຮູ້ວ່າມີຕົ້ນກຳເນີດມາຈາກເທົ່າໃດປີລະ ເປັນ 100 ປີ ເຮົາກໍຍັງມີຮູ້ ມັນເປັນວັດທະນະທຳຂອງຊົນເຜົ່າຂອງເຂົາເຈົ້າ. ຕະເບີນກະໂມດ ກະໂມດ ອະ ກະວີຕະໂມດ ບໍ່ຕະໂມດ ອ້ອມ ມາຕະໂມດເລໂບນ ໂຢ. ໂອ້ ໂຢຫາໄກອຽລກຳໄປ ບໍ່ເລໂບນຕະໂມດ ບໍ່ກໍອາອີຕະ. ອາອີຕະເນາະ. ຕາອີຕະ. ຄັນເວຍໄກໂບນກຳໄປ ບໍ່ຕະໂມດຕະ. ອີແມ່ເພິ່ນຍັງບໍ່ທັນໄດ້ລູກໃພ້ ໄດ້ແຕ່ລູກຊາຍ ອີກຜູ້ໜຶ່ງກໍຍັງເປັນຊາຍໂສດຢູ່. ສະນັ້ນຕ້ອງໄດ້ເຮັດເວະກ່ອນ ເຮັດເວະຖ້າລູກໃພ້ ເພາະລູກຊາຍແຕ່ງງານພຸ້ນແຫຼະ. ອ້ອມ ພາສາເຂົາເຈົ້າເອີ້ນອ້ອມ. ອ້ອມ ອ້ອມຊາ. ໂອ້ ລ້ຽງໄກ່ພັນເນາະ. ໄກ່ໂຄງການເຂົາເຈົ້າໄດ້ແບບນັ້ນນະ. ສຳລັບ EP ນີ້ ຊຸມເຮົາເດີນທາງມາກະເລາະໝູ່ບ້ານທຸກຄົນ ຍ່າງພາທຸກຄົນທ່ຽວຊົມໝູ່ບ້ານນີ້ກະ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງ ໂດຍສະເພາະຄືເຮືອນຫຼັງກົບນະ ເຮືອນຫຼັງຄາມົນໆ ທີ່ເຂົາເຈົ້າເອົາຫຍ້າຄາກ່ຽວໄປ ເອົາໄປກ່ຽວເອົາຫຍ້າຄາຢູ່ປ່າຢູ່ພູ ສ່ວນຫຼາຍຢູ່ພູເຂດນີ້ສ່ວນຫຼາຍເປັນພູໂຮໂລນນະ. ພູໂຮໂລນນີ້ເກີດມາຈາກເລີ ເກີດມາຈາກສົງຄາມ ໃນຍຸກສົງຄາມນະ ລະເບີດເຄມີທຳລາຍ ເຮັດໃຫ້ຕົ້ນໄມ້ຕ່າງໆນີ້ກໍຕາຍໄປ. ສະນັ້ນຫຍ້ານີ້ກໍປົງມັນມາຈົນມາຮອດຍຸກປັດຈຸບັນ ຈະມີຫຍ້າເຫຼົ່າ ຫຍ້າແຟະ ແລ້ວຈະມີຫຍ້າຄາ ກໍມີດອກແຂມ ຕົ້ນປ່າແຂມເກີດຂຶ້ນມາ ແລ້ວກໍເປັນໄມ້ພຸງໄມ້ພາງຄອຍແຊກຊ້ອນຂຶ້ນມາ ແລ້ວຈະມີຕົ້ນໄມ້ນ້ອຍໆຂຶ້ນມາ ອີກປະມານ 30 ຫຼື 40 50 ປີພຸ້ນແຫຼະ ເພື່ອຊິມີຕົ້ນໄມ້ໃຫຍ່ຂຶ້ນມາໄດ້. ໝູ່ບ້ານເຂດນີ້ເປັນໝູ່ບ້ານຊົນນະບົດຂອງເມືອງສະໝວຍ ແຂວງສາລະວັນ ກໍມີຊື່ວ່າບ້ານແມວທຸກຄົນເລີຍນະ. EP ນີ້ເຮົາຍັງຢູ່ບ້ານແມວຄືເກົ່າ ເຮົາເລາະເບິ່ງ ເຮົາໄດ້ເຫັນຫຼາຍສິ່ງຫຼາຍຢ່າງຄືທຸກຄົນເຫັນນັ້ນແຫຼະນະ. ເຮືອນເອກະລັກແບບດັ້ງເດີມ ດັ້ງເດີມແຕ່ສະໄໝປູ່ຍ່າຕາຍາຍເພິ່ນພຸ້ນແຫຼະ ແຕ່ສະໄໝອີໂພະອີເບະເຮົາພຸ້ນແຫຼະ ອີໂອ້ ຫຼາຍປີ ເກືອບເປັນ 100 ປີມັ້ງຢູ່ບ້ານນີ້. ເພິ່ນກໍດຳລົງຊີວິດຢູ່ນີ້ ຕັ້ງບ້ານເຮືອນຢູ່ໃນພູ ກໍເປັນບ້ານທີ່ສູງນະ. ສະນັ້ນເວລາຝົນຕົກມານີ້ ນ້ຳກໍຈະໄຫຼລົງໄປສູ່ລຳທານ ເຮັດໃຫ້ບ້ານນີ້ກໍມີເປີ້ນ ມີເປັນຂີ້ຕົມນະ. ຈັດສັນເນື້ອທີ່ບ້ານຄັກຂະໜາດເລີຍ ມີເສັ້ນທາງຜ່າກາງໝູ່ບ້ານ ທຸກໆເຮືອນ ທຸກໆຫຼັງຄາເຮືອນຈະມີເສັ້ນທາງໄປ. ຂ້ອຍຊິໄປເຮືອນນັ້ນກໍມີເສັ້ນທາງຜ່າກັນ ມີເສັ້ນທາງ ເຂົາຈົນທາງໄວ້ນະ. ເຂົາເຈົ້າຈະບໍ່ໄດ້ຕັນ ແລ້ວທຸກຫຼັງຄາເຮືອນນີ້ກໍມີກຳແພງ ກໍຄືກຳແພງໄມ້ໄຜ່ທຸກຄົນ. ເຂົາເຈົ້າເອົາກຳແພງໄມ້ ເອົາໄມ້ໄຜ່ມາຈັກຄືເຕາະນີ້ນະ ຈັກ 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 ກໍສານອ້ອມເອົາ ສານນີ້ກໍເພື່ອຄວາມສະດວກສະບາຍໃນການປູກຜັກນະ ປູກພືດຕ່າງໆ ລ້ຽງເປັດລ້ຽງໄກ່ ຢູ່ໃນຂອບເຂດບໍລິເວນຂອບເຂດຂອງເຮືອນຂອງເຮົາເອງທຸກຄົນ. ມີສັດລ້ຽງນີ້ໄປກິນຜັກກິນພືດຂອງຄອບຄົວຜູ້ອື່ນນະ. ອັນນີ້ຄືຄວາມຮັບຜິດຊອບນະ ແລະ ວິຖີຊີວິດທີ່ດັ້ງເດີມທີ່ເຮົາເຫັນນັ້ນກໍຄືກໍຍັງເຮັດຮີດຄອງປະເພນີເປັນປຶບເປັນບຸນກິນດອງກໍຍັງຄືເກົ່າທຸກຄົນ. ໄດ້ລູກສາວຕ້ອງເມືອເຮືອນຜົວ ໄດ້ລູກຊາຍຕ້ອງເອົາແຕ່ງລູກໃພ້ມາເຮືອນເບິດ. ເຖິງວ່າສິນສອດຄ່າດອງຊິແພງເທົ່າໃດກໍຕາມ ຕ້ອງໄດ້ເອົາເມມາເຮືອນ ລູກໃພ້ມາເຮືອນເບິດໄດ໋ນະ. ສະນັ້ນທາງຫຼັງເຮົານີ້ຄືເຫັນອີ່ແມ່ຜູ້ນີ້ກະ ຕອນນີ້ກໍເພິ່ນຍັງໄດ້ເຮັດວຽກຕອນເຖົ້າຢູ່ ເຮືອນເພິ່ນກໍເຮັດມາກະ ໂອ້ ເຮັດສອງຜົວເມສູ້ມາກໍໄດ້ເຮືອນກໍ່ເປັນສອງຫຼັງນະ ແຕ່ຊົດຊົງຫວຽດນາມນະ. ພາສາປາກເວົ້າຄົນເຂດນີ້ນີ້ ສ່ວນຫຼາຍນີ້ເປັນພາສາປາໂກະ ເປັນພາສາຂອງເຂົາເຈົ້າເອງເລີຍ ພາສາປາໂກະນະ. ແລ້ວກໍແຕ່ເວົ້າພາສາຫວຽດໄດ້ເດ້ ຄົນແຖວນີ້ ສ່ວນຫຼາຍນີ້ກໍປະມານ 80 ເປີເຊັນ ໜ້າຈະເວົ້າພາສາຫວຽດໄດ້. ພາສາທີ່ຊຸມເຮົາໄປຕະຫຼາດ ໄປຖາມທີ່ໄປທີ່ມາ ໄປຫັ້ນໄປນີ້ ຊື້ຫັ້ນຊື້ນີ້ ເຂົາເຈົ້າເວົ້າໄດ້ນະ ຊື້ເຄື່ອງ ຖາມຊື້ເຄື່ອງຫວຽດໄດ້ນະ. ສະນັ້ນຜູ້ຄົນຢູ່ເຂດນີ້ສ່ວນຫຼາຍກໍມີວິໄສທັດ ມີນິໄສໃຈຄໍດີທຸກຄົນ ມີຂີ້ອຸ້ຍ ມີຂີ້ໂອດຂີ້ອົງ. ເວລາເຮົາມາ ເຮົາໄມ່ເຄີຍມາ ເຂົາເຈົ້າກໍຍັງເວົ້າໄດ້ແອ່ນນຳເຮົາແບບສະບາຍໆ ແບບກັນເອງກັນເອງ. ເອົາ ສຳລັບວິດີໂອນີ້ ຄລິບນີ້ EP ນີ້ ຂໍໂຈະຢູ່ທີ່ເຮືອນແມ່ເຖົ້າຫຼັງນີ້ແຫຼະ. ລູກສາວລາວໄປພຸ້ນ ໄປບຸນ ໄປລະປຶບ ໄປບຸນໄປເລີຍ ຢູ່ບ້ານອະດືນະ. ຖ້າວ່າເຮົາມາມື້ໜ້າ ໜ້າຈະເຈີລູກສາວລາວ ຍັງອີກ ລູກສາວລາວຍັງສອງຄົນນະ ຜູ້ໜຶ່ງຍັງນ້ອຍ ຜູ້ໜຶ່ງເປັນສາວແລ້ວນະ. ເອົາ ຕອນນີ້ລາວຍັງໄດ້ເຮັດວຽກໜັກຢູ່. ເອົາ ພົບກັນໃໝ່ໃນວິດີໂອຕໍ່ໄປເດີທຸກຄົນເດີ.